ຕ່າງຄົນຕ່າງບໍ່ເຂົ້າໃຈ. ມື້ໃດມື້ດີຢູ່ຫ້ອງການແຫ່ງໜຶ່ງ, ຫຼັງຈາກປະກາດຮັບສະໝັກພະນັກງານທີ່ມີເງື່ອນໄຂເຮືອນເປັນຂອງໂຕເອງ, ລົດມີທ່ຽວການເປັນຂອງໂຕເອງ ຫຼືວ່າຢາກຢືມໃຜກໍໄດ້ ແຕ່ຕ້ອງມີລົດທ່ຽວການ ສຳຄັນລະເປັນຄົນຂະຫຍັນສັດຊື່. ນັ້ນ ບໍ່ເອົາຊື່ສັດນະ ເອົາສັດຊື່. ໃນຫັ້ນຫົວໜ້າກໍໄດ້ຮັບຫຼາຍຜູ້ຫຼາຍຄົນສຳພາດໄປແລ້ວ ພໍດີມາສຳພາດທ້າວສຽງຊະໄດ໋. ຫົວໜ້າກໍໄດ້ສຳພາດວ່າ ເປັນຈັ່ງໃດລະນ້ອງ ຊື່ວ່າແນວໃດນ້ອງເນາະ ວ່າຊັ້ນ. ສຽງນີ້ກໍຕອບໄປວ່າ ນ້ອງຊື່ວ່າສຽງອ້າຍ ວ່າຊັ້ນ ສຽງອ້າຍ. ທາງຫົວໜ້າເວົ້າວ່າ ໂອ້ ເບິ່ງແລ້ວເງື່ອນໄຂນີ້ ນ້ອງເຮັດໃບໜັງສືມານີ້ກໍດີໝົດແລ້ວ. ອັນນັ້ນນ້ອງຂີ່ຫຍັງມາລະນີ້? ຄວາມໝາຍຢາກຖາມວ່າມີລົດບໍ່ເດເນາະ. ທາງສຽງຕອບໄປວ່າ ຈັກ. ໃນຫັ້ນຫົວໜ້າກໍວ່າ ເອົ້າ ນ້ອງຫັ້ນນາ ຂີ່ລົດອີສັງມາ? ສຽງກໍຕອບໄປວ່າ ຈັກ. ໃນຫັ້ນຫົວໜ້າກໍຖາມຫຼາຍລົບຫຼາຍຕ່າວ ກໍເລີຍວ່າຄົນວ່າ ເອົ້າ ຈັກຈັ່ງໃດ ປັນຍາອ່ອນວ່າເຈົ້າຫັ້ນນາ ຂີ່ອີສັງມາດຽວນີ້? ທ້າວສຽງກໍໃຈຮ້າຍຄືກັນ ຊີ້ມືອອກປະຕູແລ້ວເວົ້າວ່າ ກໍຍັງວ່າຫັ້ນນີ້ ລົດນະ ນ້ອງຂີ່ລົດຈັກມາ.